ສະບາຍດີ FC ທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຫວັງເນາະ. ມື້ນີ້ບ່າວໂກຫວັງກໍໄດ້ມີໂອກາດມາທ່ຽວສວນວັດທະນະທຳບັນດາເຜົ່າເນາະ, ສວນວັດທະນະທຳບັນດາເຜົ່າທີ່ເມືອງນາຊາຍທອງເນາະ. ອັນນີ້ກໍເປັນບ້ານຊົນເຜົ່າຫໍ້ເນາະ ພີ່ນ້ອງເນາະ. ເພິ່ນຈະດຳລົງຊີວິດຢູ່ທາງແຂວງພາກເໜືອຂອງປະເທດລາວເນາະ. ຊົນເຜົ່າຫໍ້ເນາະ ພີ່ນ້ອງເນາະ. ອັນນີ້ກໍຈະເປັນຊົນເຜົ່າບລູ ພີ່ນ້ອງ, ຊົນເຜົ່າບລູ ແຕ່ຢູ່ພາກໃຕ້ ຫຼື ພາກກາງ ກາງພາກໃຕ້ລົງໄປ ພີ່ນ້ອງເອີຍ. ສວນວັດທະນະທຳບັນດາເຜົ່າຢູ່ທີ່ເມືອງນາຊາຍທອງນີ້ກໍເປັນສິ່ງທີ່ໜ້າສົນໃຈ ພີ່ນ້ອງເອີຍ, ເພາະວ່າເພິ່ນໄດ້ລວບລວມເອົາຫຼາຍຊົນເຜົ່າມາຢູ່ບ່ອນດຽວກັນ ພີ່ນ້ອງເອີຍ. ຕົວນີ້ກໍເປັນຊົນເຜົ່າອາຄາເນາະ ພີ່ນ້ອງເນາະ, ຊົນເຜົ່າອາຄາ ຊົນເຜົ່າເຮືອນໄມ້ເນາະ. ມີເສົາຫຼາຍໆເສົາ ພີ່ນ້ອງເອີຍ, ໜ້າສົນໃຈ, ເສົາຄູ່ກັນເລີຍ ຫຼາຍຕົ້ນ. ເຜົ່າອາຄາ ພີ່ນ້ອງເອີຍ, ນັ້ນໜ້າຈະເປັນເລົ້າເຂົ້າຂອງເພິ່ນເນາະ. ສະບາຍດີ ສະບາຍດີ. Nhau trong. Cho mấy cả. ນີ້ກໍເປັນບ້ານຊົນເຜົ່າມົ້ງເນາະ ພີ່ນ້ອງເນາະ, ບ້ານຊົນເຜົ່າມົ້ງຈຳລອງເນາະ ພີ່ນ້ອງ. ນີ້ຈະເປັນບ້ານຊົນເຜົ່າລື້ ພີ່ນ້ອງເອີຍ, ບ້ານຊົນເຜົ່າລື້ ທີ່ວ່າເປັນເຮືອນແຝດ ງາມ ພີ່ນ້ອງເອີຍ, ເປັນບ້ານຊົງໄມ້ ງາມ. ເປັນບ້ານແຝດຊົງໄມ້. ຢ່າລືມເດີ ພີ່ນ້ອງເດີ, ໃຜຍັງບໍ່ທັນມາເບິ່ງ ຍັງບໍ່ທັນມາ ເຊີນມາໄດ້ເດີ ພີ່ນ້ອງເດີ. ອັນນີ້ກໍເປັນບ້ານຊົນເຜົ່າໄທດຳ ພີ່ນ້ອງເອີຍ, ຊົນເຜົ່າໄທດຳເຮົາ ດຳລົງຊີວິດຢູ່ທາງພາກເໜືອ ພີ່ນ້ອງເອີຍ. ມີເອກະລັກຂອງໃຜຂອງມັນ ພີ່ນ້ອງ, ຂອງໃຜຂອງລາວ. ອັນນີ້ຈະເປັນບ້ານຊົນເຜົ່າຜູ້ໄທ ພີ່ນ້ອງເອີຍ, ຊົນເຜົ່າຜູ້ໄທກໍຈະເປັນບ້ານແຝດ ພີ່ນ້ອງເອີຍ, ເປັນບ້ານແຝດ ຫຼື ເປັນເຮືອນແຝດ, ເປັນເຮືອນທີ່ມີເສົາສູງ ພີ່ນ້ອງເອີຍ, ຍົກຊົງສູງ ເພື່ອປ້ອງກັນນ້ຳຖ້ວມ ຫຼື ປ້ອງກັນໄພຈາກສັດຮ້າຍເນາະ. ສະໄໝແຕ່ກີ້ມີສັດຮ້າຍຫຼາຍ ພີ່ນ້ອງເອີຍ. ງາມ ພີ່ນ້ອງເອີຍ, ງາມ ງາມ ງາມຫຼາຍ. ຍິນດີຕ້ອນຮັບ ພີ່ນ້ອງເອີຍ, ຍິນດີຕ້ອນຮັບບ່າວໂກຫວັງ ພີ່ນ້ອງເອີຍ, ບ່າວໂກຫວັງຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຫວັງນຳທ່ຽວ, ພາພີ່ນ້ອງທ່ຽວທົ່ວປະເທດລາວເດີ ພີ່ນ້ອງເອີຍ. ສົນໃຈກໍສອບຖາມມາເດີ, ບ່າວໂກຫວັງມີລົດໃຫ້ເຊົ່າ, ລົດຕູ້ໃຫ້ເຊົ່າ ແລ້ວກໍນຳທ່ຽວ ພີ່ນ້ອງເອີຍ, ທົ່ວປະເທດ, ຮັບຈັດທົວທົ່ວປະເທດ ພີ່ນ້ອງເອີຍ. ໃຈດີ, ລາຄາເປັນກັນເອງ ພີ່ນ້ອງເອີຍ. ນີ້ເປັນບ້ານຊົນເຜົ່າລື້ເດີ ພີ່ນ້ອງເດີ, ຊົນເຜົ່າໄຕລື້. ເປັນບ້ານແຝດຫຼັງໃຫຍ່ງາມ ພີ່ນ້ອງເອີຍ, ເປັນບ້ານຍົກຊົງ. ຍິນດີຕ້ອນຮັບພີ່ນ້ອງ. ນີ້ເປັນບ້ານຊົນເຜົ່າກະຕູເດີ ພີ່ນ້ອງເດີ. ຊົນເຜົ່າກະຕູນີ້ກະຢູ່ທາງພາກໃຕ້ພຸ້ນແຫຼະ ພີ່ນ້ອງເອີຍ, ພາກໃຕ້ຂອງປະເທດລາວພຸ້ນແຫຼະ. ຊົນເຜົ່າກະຕູ ຈະຈັດຢູ່ໃນຕະກຸນມອນຂະແມເນາະ ພີ່ນ້ອງເນາະ. ຊົນເຜົ່າກະຕູນີ້ກໍເປັນຊົນເຜົ່າຈັດຢູ່ໃນຕະກຸນມອນຂະແມ ກໍເປັນຊົນເຜົ່າທີ່ວ່າໃຫຍ່ອັນດັບສອງຂອງລາວເນາະ, ຂອງປະຊາກອນລາວເນາະ. ຖັດຈາກຊົນເຜົ່າລາວເນາະ, ຊົນເຜົ່າລາວໃຕ້ ຈະເປັນຊົນເຜົ່າທີ່ໃຫຍ່. ນີ້ ປະເທດລາວເຮົາເນາະ ແລ້ວກໍມີຊົນເຜົ່າມອນຂະແມ ເປັນຊົນເຜົ່າທີ່ໃຫຍ່ອັນດັບສອງ ແລ້ວກໍຊົນເຜົ່າມົ້ງ ເປັນຊົນເຜົ່າທີ່ວ່າໃຫຍ່ອັນດັບສາມເນາະ ພີ່ນ້ອງເນາະ. ຍິນດີຕ້ອນຮັບເດີພີ່ນ້ອງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວກະຫວັງ. ຂອບໃຈເດີພີ່ນ້ອງເດີ ທີ່ວ່າເຂົ້າມາຊົມ ເຂົ້າມາກົດໄລກົດແຊເດີພີ່ນ້ອງເດີ.